ຄລິບນີ້ຂ້ອຍກໍຈະມາແນະນຳເນາະ ສຳລັບຫຼາຍໆຄົນເນາະ ທີ່ວ່າຕ້ອງການຮູ້ກ່ຽວກັບວິທີການປົດລັອກ Gmail Android ທຸກລຸ້ນກັນເລີຍເນາະ. ກ່ອນອື່ນໝົດໃຫ້ເຮົາເຊື່ອມ Wi-Fi ກັນກ່ອນເນາະ. ຫຼັງຈາກນັ້ນໄປທີ່ Add Network ເນາະ, ກົດຮູບໄມ້ເນາະ ໄປທີ່ Deny ຫຼືວ່າໄມ່ອະນຸຍາດນັ້ນເອງນະຮະ. ແລ້ວກໍກົດທີ່ Allow ເນາະ. ຫຼັງຈາກນັ້ນໄປທີ່ Permit ຄົ້ນຫາຄຳວ່າ Pinning ເນາະ ຫຼືວ່າ Screen Pinning ນັ້ນເອງນະຮະ ເພື່ອທີ່ຈະໄປເພີ່ມລະຫັດຂອງມັນເນາະ. ຫຼັງຈາກນັ້ນໄປທີ່ Pin ເນາະ, ກົດສ້າງລະຫັດຂຶ້ນມາເນາະ. ຫຼັງຈາກນັ້ນລອງເທສເບິ່ງເນາະວ່າມັນຈະໄດ້ບໍ່. ຫຼັງຈາກນັ້ນກົດຍ້ອນກັບເນາະ. ຫຼັງຈາກທີ່ເຮົາສ້າງລະຫັດໄດ້ແລ້ວເນາະ ກົດຍ້ອນກັບ ແລ້ວກໍໄປເຊື່ອມ Wi-Fi ທີ່ໃຊ້ງານປົກກະຕິນັ້ນເອງນະຮະ. ປ້ອນລະຫັດໂຕທີ່ເຮົາຕັ້ງເມື່ອກີ້ເນາະ ມັນຈະມີໝ່ອງສະກິບໃຫ້ເຮົາເນາະ. ຫຼັງຈາກທີ່ເຮົາປ້ອນລະຫັດເນາະ ພຽງເທົ່ານີ້ກໍເປັນອັນເສັດສິ້ນເນາະ ສຳລັບການປົດລັອກ Gmail Android ທຸກລຸ້ນເນາະ. ສຳລັບໝູ່ເພື່ອນຄົນໃດເນາະ ທີ່ວ່າຢາກເບິ່ງຄລິບເຕັມ ກໍຢ່າລືມກົດເຂົ້າໄປເບິ່ງທີ່ວິດີໂອ ຜ່ານລິງໃນຄອມເມັນນັ້ນເອງນະຮະ.